ໂອ້ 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 ໂອ້ຍ ອ້າຍເລີຍຊິຕົກລົດເລີຍນ້ອງເອີຍ. ພໍແລ້ວບໍ່? ຍັງ. ອໍ ບ່ອນມາຕັກນ້ຳຂອງນ້ອງເພິ່ນກໍບໍ່ໄດ້ໃກ້ພີ່ນ້ອງເນາະ. ຢາກເບິ່ງແທ້ນີ້. ຄົນເຮົາທຸກກໍຕ້ອງອດເອົາເນາະ. ໂດຍ. ເຮັດແນວໃດ ແນວເຮົາບໍ່ມີ. ໂອ້ ນ້ຳເລິກ ສົ້ງຂ້ອຍປຽກເບິດແລ້ວນ້ອງຊອນເອີຍ. ໂດຍ ເຮົາກໍປຽກຄືກັນນີ້. ຂ້ອຍໄປຂຶ້ນລົດຊ້ຳ. ໂອ້ຍ ໝາກກິນໄດ້ບໍ່ນີ້? ບໍ່ໄດ້. ຍັງບໍ່ຮອດບໍ່? ເອົາໄປຂີ່ແລ້ວບໍ່ນີ້? ທາງລົດເດ້. ໂດຍເນາະ. ຄືເຫັນເດັກນ້ອຍແລ່ນຢູ່ນີ້ ຕັກນ້ຳຢູ່ນີ້. ໂອ້ ນ້ອງເພິ່ນກໍມາຕັກນ້ຳບໍ່ ນ້ອງລະ? ເອົາຕັກນ້ຳກິນແຫຼະເບິ່ງ. ອັນນີ້ເປັນບ່ອນນ້ຳກິນເນາະ. ພີ່ນ້ອງເອີຍ ເຂົາບໍ່ໄດ້ຕັກກໍຊິໄດ້ກິນຫຍັງ? ບໍ່ມີນ້ຳກິນຊ້ຳເນາະ. ໂອ້ ຕັກຈັ່ງຊີ້ໂລດບໍ່ນ້ອງ? ໂອ້ ນ້ຳກິນຈັ່ງຊີ້ພີ່ນ້ອງເອີຍເນາະ. ຮຽບຮ້ອຍ. ຫາຄ່ຳບໍ່ນະ? ເຮົາເຮັດເອົາມ້ຽນໄວ້ຢູ່ນີ້. ເອົາມາມ້ຽນໄວ້ນີ້ເລີຍ. ໂດຍ ແຕ່ວ່າປະຈິ ໂດຍ ນ້ຳມັນໄຫຼຢູ່ເດີພີ່ນ້ອງເນາະ. ຂຶ້ນໄປເອົາອີກບໍ່ ຫຼືວ່າເອົານີ້ເລີຍ? ຮະ? ຂຶ້ນໄປເອົາຢູ່ນີ້ບໍ່ ຫຼືຂຶ້ນໄປເອົາອີກ? ບ່ອນນີ້ເລີຍ. ເພິ່ນກໍຕັກບ່ອນນີ້ເມື່ອກີ້ນີ້ນະ. ບໍ່ແມ່ນຜູ້ດຽວ ຫຼາຍຄົນ. ຫຼາຍຄົນມາຕັກເອົາຢູ່ນີ້ເນາະ. ໂດຍ ເພາະນ້ຳຢູ່ພຸ້ນມັນບໍ່ດີແລ້ວ. ມັນບໍ່ໄດ້ຂາວ ຂຶ້ນ. ນ້ຳປະປານີ້ຊິກິນບໍ່ ນ້ຳປະປານີ້? ນ້ຳປະປາ? ແມ່ນ. ບໍ່ຈັກແຫຼະ ມັນນ້ຳທະເລ ຈັກບໍ່ໄດ້ກິນ ບໍ່ຈັກ. ໃສນ້ຳທະເລໃສ ກໍນ້ຳໃນອ່າງນີ້ແຫຼະ ກໍຊິໄຄກວ່ານ້ຳອັນນີ້ຢູ່ໃດ໋. ເຮົາບໍ່ແພ້ນ້ຳນີ້ດອກ. ບໍ່ແພ້ນ້ຳນີ້ບໍ່? ເນາະ ພູນ ພູນ ໂຕ ໂອ້ຍ ກິນເລີຍບໍ່ນະ? ກິນເລີຍແຫຼະ. ອໍ ໂຕປາເນາະ ເຂົ້າປ່າເຂົ້າດົງອີກແລ້ວພີ່ນ້ອງເອີຍເນາະ ມື້ນີ້ກໍໄດ້. ອໍ ໂທ້ ປາຫຼາຍອີ່ຫຼີນ້ອງສອນນີ້ເນາະ. ຢ່າໂປດກັນມາທຳຮ້າຍໃຈກັນອີກເລີຍ. ເມື່ອຍບໍ່? ໄດ້ບໍ່? ມາ ຢູ່ມາ. ອ້າວ ເຮັດ ໂອ້ ອັນນີ້ບໍ່ນ້ອງ? ໂດຍ. ມາແລ້ວເຮັດເຈີນເທີນຢູ່ພີ່ນ້ອງເນາະ. ຊ່າງເຮົານີ້ກໍໄວອີ່ຫຼີນີ້ຮະ. ຮຽບຮ້ອຍພີ່ນ້ອງເນາະ ເຮັດຕຳໝ່ອມຢູ່ແລ້ວບາດພີ່ນ້ອງເນາະ. ຕັດພາບມາຕອນຄ່ອຍຄ່ຳແລງລົງເນາະ ຫຼັງຈາກທີ່ບ່າວເພິ່ງເຄີຍຫຼ້າເນາະ ໄດ້ໄປຊື້ຫົວທຽນມາໃຫ້ນ້ອງເພິ່ນໃໝ່ ກໍຊິເອົາລົດອອກໄປເອົານ້ຳກິນບໍ່ນ້ອງຫຼ້າ? ໂດຍ. ເນາະ ເອົ້າ ກ່ອນອື່ນກໍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງຝັ່ງໄທ ແລະ ຝັ່ງລາວ ແລະ ກະທັງຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເພິ່ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ຫາກະເຕີມມື້ກີ້ນີ້ເນາະ ຫາກະເຕີມມື້ກີ້ນີ້ເດ້ໂຕ ຍັງໄດ້ຢູ່ເນາະນ້ອງ? ຍັງໄດ້. ໂດຍເນາະ ເອົ້າ ສະບາຍດີປ້າລຸງເພິ່ນກ່ອນຢູ່ຫາ. ສະບາຍດີປ້າລຸງ. ມື້ນີ້ຊິພາປ້າລຸງໄປໃສ? ພາປ້າລຸງໄປຕັກນ້ຳ. ໄປຕັກນ້ຳ ຕັກນ້ຳຫຍັງ ທຳມາກິນນີ້ບໍ່? ທຳກິນ. ເອົາ ຕິດໝາກລະເບີດກ່ອນເນາະ. ນ້ອງຊາຍຂ້ອຍເຮັດວຽກຕະຫຼອດນະ ຢູ່ກັບພວກອ້າຍນີ້ຕ້ອງໄດ້ເຮັດວຽກຕະຫຼອດເດ້ນ້ອງເອີຍ. ບໍ່ເມື່ອຍຕິເນາະ? ໂດຍ. ໄດ້ຢູ່ເນາະ? ໄດ້. ໂອ້ຍ ສ່ຳນີ້ຈິບໆ ນ້ອງສອນວ່າ. ໂດຍ. ເນາະ ມື້ກີ້ນີ້ນ້ອງເພິ່ນກໍແບກນ້ຳເປັນກະຖັງດຳອອກມາເລີຍພີ່ນ້ອງເນາະ. ອ້າຍນັ່ງທາງໃດ? ນັ່ງທາງຫຼັງເນາະ. ຄ່ອຍໄດ້ ຄ່ອຍໄດ້ ຄ່ອຍໄດ້. ໂອ້ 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 ໃຈເຢັນນ້ອງ ໃຈເຢັນ. ໄປກັນເລີຍ. ໂອ້ໂຫ ບ່ອນນັ່ງເພິ່ນກໍພີ່ນ້ອງເນາະ. ເຮັດ ຄ່ອຍ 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 ຄ່ອຍ. ອ້າຍຖືໃຫ້ບໍ່ນະ? ເອົາ ຖືໃຫ້ກໍໄດ້ ເຈົ້າ. ແຮັບປີ ໄປໄກບໍ່ນ້ອງ? ໄກເຕີບຢູ່ ຢູ່ພຸ້ນນ້ຳມັນຂຸ່ນແລ້ວ. ມັນຕະຄັນແລ້ວ. ຢ້ານນ້ຳມັນລົດເຈົ້າແລ້ວບໍ່ຮອດ. ຮອດຍ່າງເອົາອີກ. ເນາະ ເອີຍ ໄປໃສ່ກ່ອນເປັນຫຍັງ. ມັນຍ່າງເອົາອີກນະ. ຂຶ້ນໄປນີ້ບໍ່? ຮະ? ຂຶ້ນໄປໃນນີ້ບໍ່? ເອີ ນ້ຳຢູ່ພຸ້ນມັນຕະການ ແປຫຍັງ ນ້ຳຂຸ່ນບໍ່? ຮະ? ນ້ຳມັນຂຸ່ນບໍ່ ມັນຕະການນະ? ໄປໃສ? ແບບວ່ານ້ຳມັນບໍ່ໄດ້ເລື່ອງນະ ຄືເຮົາຕັກເມື່ອກີ້ນີ້ນະ. ໄປ ດຽວເຮົາຊິພາໄປເບິ່ງບ່ອນ ແປວ່ານ້ຳຫຍັງ? ຮະ? ນ້ຳຫຍັງມັນກໍຮ້ອງ? ນ້ຳຂຸ່ນ. ເອີ ນ້ຳຂຸ່ນບໍ່? ແມ່ນ ນ້ຳຂຸ່ນ. ມັນຕະການເດ້. ໄປນີ້ນ້ຳບໍ່ຂຸ່ນບໍ່ເນາະ? ເອີ. ໂດຍ ເອົາວ່າ ໂດຍ ມັນຈັ່ງມ່ວນເນາະ. ໂດຍ. ໄປບ້ານອ້າຍ ເຂົາເຈົ້າມີແຕ່ເວົ້າວ່າໂດຍເດ້ ບ້ານອ້າຍ. ກໍເວົ້າເອີເດ້. ກໍຫັດເອົາທີລະໜ້ອຍເນາະ. ໂດຍ ບໍ່ເປັນຫຍັງ. ກໍປ່າມັນທີ່ເພິ່ນມາຂຸດມັນເນາະ. ໂດຍ ນີ້ລະມັນນີ້ເພິ່ນປ່າ. ໂອ້ຍ ນົກຫຍັງຫັ້ນນະ? ຈັກນົກຫຍັງ. ໂອ້ຍ ສັ່ນເດີພີ່ນ້ອງເນາະ. ນະ. ໂອ້ຍ ໂຍ ຢູ່ ໄປເນາະ ພາໄປເບິ່ງບ່ອນເອົານ້ຳນ້ອງຊອນເນາະ. ໂອ້ໂຫ ນີ້ຈົນຄົວເບິດແລ້ວລົດກໍໄດ້. ດົນແລ້ວລົດ ມັດໃສ່ຢາງກໍບໍ່ໄດ້ ດົນ. ໂອ້ ວິວພູເຂົາອີກແລ້ວພີ່ນ້ອງເນາະ ມື້ນີ້ກໍໄດ້. ພີ່ນ້ອງເນາະ ໃກ້ຊິຮອດບໍ່ນ້ອງ? ເຈົ້າມາເອົາແຕ່ລະເທື່ອກໍຢູ່ພີ້ບໍ່? ຢູ່ພີ້ແຫຼະ ນ້ຳມັນຊິຂຸ່ນ. ເພື່ອເອົາຕັກ ຕັກນ້ຳບາດານ ນ້ຳບາດານແບບວ່າຫຼາຍຄົນໂພດ ທັງເຂົາອາບແດ່. ໂອ້ຍ ໂອ້ຍ ວ່າມັນເຮົາໄດ້ຊ່ຳນີ້ເດ້ເນາະ ກວ້າງຊ່ຳນີ້ເດ້ເນາະ. ຄືຊິຄັກເນາະ. ເອີ ມັນເຮົາເດ້ໜ້ອຍດຽວ. ປ່າມັນປ່າກ້ວຍເພິ່ນພີ່ນ້ອງ ໄປຕິດຕາມຮັບຊົມພຸ້ນແຫຼະ ບ່ອນນ້ຳນ້ອງເພິ່ນ. ໂອ້ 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 ໂອ້ຍ ອ້າຍເລີຍຊິຕົກລົດພີ່ນ້ອງເອີຍ. ເຮັດລົດດັບແຫຼະ. ມັນໝົດນ້ຳມັນແລ້ວ. ອ້າຍໄດ້ຍ່າງຄັກວ່າ. ໂອ້ ຢູ່ແລ້ວ ເບິ່ງແລ້ວສະພາບ. ເຮັດຊິໄດ້ຢູ່ລົດເລີຍພີ່ນ້ອງເອີຍ. ໄດ້ເນື້ອແຕກແລ້ວເຈົ້າ. ຮອດແລ້ວບໍ່? ຍັງ. ອໍ ບ່ອນໄປຕັກນ້ຳຂອງນ້ອງເພິ່ນກໍບໍ່ໄດ້ໃກ້ພີ່ນ້ອງເອີຍນະ. ໂອ້ ນ້ຳມັນໜ້ອຍດຽວໜຶ່ງ ນ້ຳມັນກໍໄດ້ຮອດບໍ່? ສຽງລົດລາວກໍກອກແກກກອກແກກຢູ່ພີ່ນ້ອງ. ໂອ້ ໝາກຫຍັງນະ ກິນໄດ້ບໍ່ນະ? ກິນບໍ່ໄດ້. ຍັງບໍ່ຮອດບໍ່? ເຂົ້າໄປຂີ່ແລ້ວບໍ່ນີ້? ເອີ ອໍ ທາງລົດເດ້. ໂດຍເນາະ ທາງລົດຢູ່ແລ້ວ. ຄືເຫັນເດັກນ້ອຍແລ່ນຢູ່ນີ້ ຂ້າງຫຼັງເຮັດຫຍັງ? ຕັກນ້ຳຢູ່ນີ້. ໂອ້ ນ້ອງເພິ່ນກໍມາຕັກນ້ຳບໍ່ ເອີ ນ້ອງລະ? ເອີ ເອົາຕັກນ້ຳກິນແຫຼະ ເບິ່ງ. ອັນນີ້ເປັນບ່ອນນ້ຳກິນເນາະ. ເອີ ລົງກ່ອນພີ່ນ້ອງເອີຍ. ເຮົາບໍ່ໄດ້ຕັກກໍຊິໄດ້ກິນຫຍັງ? ບໍ່ມີນ້ຳກິນຊ້ຳເນາະ. ໂອ້ ຕັກຈັ່ງຊີ້ໂລດບໍ່ນ້ອງ? ໂອ້ ນ້ຳກິນຈັ່ງຊີ້ພີ່ນ້ອງເອີຍເນາະ. ເດີ ເດີ ບໍ່ມີບ່ອນອື່ນອີກບໍ່ນ້ອງ? ຮຽບຮ້ອຍ. ຄາຄ່ຳບໍ່ນະ? ເອີ. ໂອ້ ເຮົາເຮັດເອົາມ້ຽນໄວ້ຢູ່ນີ້. ເອົາມາມ້ຽນໄວ້ນີ້ເລີຍ. ເອີ. ໂດຍ ແຕ່ວ່າປະຈິ ເອີ. ໂດຍ ລືມລະ. ຂໍໂທດຂໍອະໄພເນາະ ວາຈາໃດບໍ່ສຸພາບກໍໄດ້. ໂດຍ ເບິ່ງນ້ອງເພິ່ນຕັກນ້ຳກ່ອນພີ່ນ້ອງ. ນ້ຳມັນໄຫຼຢູ່ເດີພີ່ນ້ອງເນາະ. ຂຶ້ນໄປເອົາອີກບໍ່ ຫຼືເອົານີ້ເລີຍ? ຮະ? ຂຶ້ນໄປເອົາຢູ່ນີ້ບໍ່ ຫຼືຂຶ້ນໄປເອົາອີກ? ບ່ອນນີ້ເລີຍ. ເພິ່ນກໍຕັກບ່ອນນີ້ເມື່ອກີ້ນີ້ນະ. ບໍ່ແມ່ນຜູ້ດຽວ ຫຼາຍຄົນ. ຫຼາຍຄົນມາຕັກເອົາຢູ່ນີ້ເນາະ. ໂດຍ ເພາະນ້ຳຢູ່ພຸ້ນມັນບໍ່ດີແລ້ວ. ມັນບໍ່ໄດ້ຂາວຄືນີ້. ຂຸ່ນເນາະ. ເອີ ມັນບໍ່ໄດ້ຂຸ່ນ. ນ້ຳນີ້ມັນຂາວຄັກແນ່. ນີ້ແຫຼະພີ່ນ້ອງເນາະ ນ້ຳກິນຂອງນ້ອງເພິ່ນ. ຖ້າມີນ້ຳປະປານີ້ຊິກິນບໍ່ ນ້ຳປະປານີ້? ນ້ຳປະປາ? ແມ່ນ. ບໍ່ຈັກແຫຼະ ມັນນ້ຳທະເລ ຈັກບໍ່ໄດ້ກິນ ບໍ່ຈັກ. ໃສນ້ຳທະເລໃສ ກໍນ້ຳໃນອ່າງນີ້ແຫຼະ ກໍຊິໄຄກວ່ານ້ຳອັນນີ້ຢູ່ໃດ໋. ເຮົາບໍ່ແພ້ນ້ຳນີ້ດອກ. ບໍ່ແພ້ນ້ຳນີ້ບໍ່? ແບບເຄີຍກິນຕະຫຼອດ ເຄີຍກິນນ້ຳປະປາ ຈະໄຄແນ່. ນ້ຳປະປາກິນໄດ້ຢູ່ ນ້ຳປະປາກໍໄດ້ ຄັນເອົາມາຕົ້ມກ່ອນກໍດີ. ເອີ. ນ້ຳນີ້ກໍກິນໄດ້ຢູ່ ຄັນວ່າເອົາໄປຕົ້ມກ່ອນເນາະ. ແຕ່ອັນນີ້ກິນເລີຍ. ກິນເລີຍ. ຍັງບໍ່ເຄີຍກິນເຫັນ. ອ້າຍຍັງບໍ່ເຄີຍກິນເດ້ ອ້າຍບໍ່ກ້າກິນເດ້ ອ້າຍກະເນາະ. ຂີ້ຄ້ານໄປຟອກໄຕເດ້ເຮີ້ຍ. ພາອ້າຍຍ່າງຂຶ້ນໄປເບິ່ງໄດ້ບໍ່? ໄປ. ໂອ້ ລາວພາລົງນ້ຳເລີຍເນາະ. ຮຶບ ປູນ ຮຶບ ປູນ. ໂອ້ຍ ກິນເລີຍບໍ່ນະ? ກິນເລີຍແຫຼະ. ອໍ ຕົວປາເນາະ. ປານ້ອຍ ໆ ປາກໍຫຼາຍເດ້ພີ່ນ້ອງເນາະ. ກໍອັນນີ້ເນາະ ນ້ຳກິນລາວ. ເຮົາໄປຢ້ຽມຊິເພິ່ນມາເອົານີ້ກໍ ບໍ່ ຢູ່ນີ້ມັນບໍ່ໄດ້ສົກກະປົກ ກັບຢູ່ເຮົາໄປອາບນ້ຳຢູ່ເທິງນັ້ນເຫັນ. ປາ ມັນຄ້າຍໆ ຢູ່ ປານ້ອຍ. ມີປາໃຫຍ່ກວ່ານີ້ຢູ່ບໍ່? ມີໝົດ ມັນໝົດ ເຂົາຈັບກິນແລ້ວ. ພຸ້ນໆ ປາເບິ່ງ. ອໍ ລະຮີກ ລະຮີກ ຫຼາຍອີ່ຫຼີນີ້. ພຸ້ນໆໆ ໂຕໃຫຍ່ພຸ້ນ. ໂອ້ ປາຫຼາຍຢູ່ເດ້ພີ່ນ້ອງເອີຍ. ປາໂຕນ້ອຍໆ ສ່ຳນິ້ວກ້ອຍນິ້ວກ້ອຍນີ້ ເອົາມາແລ້ວກະໝົກ ໝົກເນາະ. ໂອ້ ແມງກະເບືອງາມແທ້ນະ. ໂດຍ. ແມງອັນນີ້ສີຂຽວ ໆ. ໂດຍ. ສີຂຽວໆເລີຍ. ໂດຍ. ຂຽວແບບຄັກອີ່ຫຼີນີ້. ນີ້ໆ ນີ້ປານີ້ ເຫັນບໍ່ປານີ້ພີ່ນ້ອງ? ປາແລ່ນຢູ່. ຮອດໃສເຮີ້ຍນີ້? ຮະ? ໄປຮອດໃສນີ້? ໄປຮອດເທິງກໍໄດ້ ໂຕໄປຮອດເທິງ. ເຂົ້າປ່າເຂົ້າດົງອີກແລ້ວພີ່ນ້ອງເອີຍເນາະ ມື້ນີ້ກໍໄດ້. ອໍໂທ້ ປາຫຼາຍອີ່ຫຼີນ້ອງສອນນີ້ເນາະ. ຢ່າໂປດກັນມາທຳຮ້າຍໃຈກັນອີກເລີຍ. ເຂົ້າປ່າກໍອາລົມດີພີ່ນ້ອງເນາະ. ໂອ້ ພຸ້ນ ໂອ້ ຢູ່ເທິງພຸ້ນກໍມີ ເບິ່ງ ຢາກເບິ່ງແທ້ນີ້. ຄົນເຮົາທຸກກໍຕ້ອງອດເອົາເນາະ. ໂດຍ. ເຮັດແນວໃດ ແນວເຮົາບໍ່ມີ. ໂອ້ ນ້ຳເລິກ ສົ້ງຂ້ອຍປຽກເບິດແລ້ວນ້ອງສອນເອີຍ. ໂດຍ ເຮົາກໍປຽກຄືກັນນີ້. ຂ້ອຍໄປຂຶ້ນລົດຊ້ຳ. ໂອ້ຍ ໝາກກິນໄດ້ບໍ່ນີ້? ບໍ່ໄດ້. ໝາກຫຍັງເຮີ້ຍນີ້ ຈັບເບິ່ງໄດ້ບໍ່? ຈັບໄດ້ ແຕ່ກິນບໍ່ໄດ້. ເປັນແບບເຍີ້ມໆ ພີ່ນ້ອງເອີຍເນາະ. ຄືໝາກ ກິນຊຸນແຮງອີ່ຫຼີ. ຢ່າໂປດກັນມາທຳຮ້າຍໃຈກັນອີກເລີຍ. ໂອ້ ຢ່າປ່ອຍ ຫຍັງເນາະ? ງູວ່າມັນເປັນ. ຮະ? ງູ. ງູ. ໃສ? ນີ້ພຸ້ນລະ. ໂອ້ຍ ຢ້ານເດ້ຂ້ອຍ. ໄວອີ່ຫຼີມັນແລ່ນ. ຢ່າເຮັດ ຢ່າເຮັດ ຢ່າເຮັດ. ບໍ່ເຮັດ ບໍ່ເຮັດ. ປະປະ. ປອດ ປາໂຕໃຫຍ່. ໄປພຸ້ນແລ້ວ. ນ້ອງເອີຍ ພີ້ທາງນີ້ ໄວເນາະ ແລ່ນ. ໂອ້ ໝາກອັນນີ້ບໍ່ຮູ້ໝາກນ້ອຍເນາະ ແຕ່ສີງາມອີ່ຫຼີວ່າ. ປານ້ອງ. ໂດຍ. ເຮົາພາກັນເດີນທາງກັບສຸພັນ. ເດີນທາງທາງເທິງນີ້. ໄປໃສນະ? ເດີນທາງທາງນີ້. ໄປທາງນັ້ນກໍໄດ້ບໍ່? ໂດຍ. ໄປນຳນ້ອງເພິ່ນພີ່ນ້ອງເນາະ. ຂ້ອຍເຫັນງູແລ້ວຂ້ອຍຢາກກັບແລ້ວເດີຂ້ອຍນີ້. ບ່ອນທີ່ນ້ອງເພິ່ນມາຕັກນ້ຳກິນເນາະ ເນາະ. ໂດຍ. ຊາວບ້ານເພິ່ນກໍມາຫາປູຫາປາຢູ່ບໍ່ນ້ອງ? ໂອ້ ຍ່າງຊິກະຢູ່ລຸ່ມເພິ່ນມາຕັກນ້ຳ ເພິ່ນກໍຮ້າຍເຮົາແລ້ວນີ້. ໃຜເດ້ມາຍ່າງຫຼິ້ນນ້ຳຂຸ່ນໝົດແລ້ວ. ໂອ້ຍ ໄປໆ ເມືອໆ ເພິ່ນຊິຮ້າຍ. ເພິ່ນກໍຊິຖ້າໃຫ້ນ້ຳໃສ ເພິ່ນຈັ່ງຊິຕັກພີ່ນ້ອງເນາະ. ໂດຍ. ໂອ້ ກໍໄປ ບ່ອນບໍ່ເຄີຍໄປກໍໄປ ບ່າວເຜິ້ງກໍໄດ້ພີ່ນ້ອງເນາະ. ໂດຍ. ຊິກລິກຊອກຫຼອກ ຄວາມຢາກຮູ້ຢາກເຫັນຂອງບ່າວເຜິ້ງ. ອັນນີ້ຄືເປີດປະສົບການໃໝ່ ຍ່າງເລາະຄອງ ຫ້ອງນ້ຳ. ຂຶ້ນທາງນີ້ເນາະ. ກິນເພິ່ນ. ໂດຍ. ຂຶ້ນໄດ້ບໍ່? ໄດ້. ໄປໃສກໍບໍ່ຢ້ານດອກ ຂ້ອຍຢ້ານແຕ່ງູຂ້ອຍນະ. ຢ່າງອື່ນນີ້ທຳມະດາ. ໃຫຍ່ເດ້ງູບ່ອນນັ້ນເດ້. ຮຶບ ໂອ້ຍ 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 ຮຽບຮ້ອຍ ຮຽບຮ້ອຍແລ້ວ. ເກືອບຕົກນ້ຳພີ່ນ້ອງເອີຍ. ໂອ້ ຄ່ອຍໆ ຄ່ອຍໆ. ເອີຍ ເກາະຫົວເລີຍບັດນີ້. ໂອ້ຍ ໂອ້ຍ ນ້ຳ ບາດແລ້ວບໍ່ຈັກນ້ອງ. ບໍ່ ໂອເຄຢູ່ ມັນແຕ່ງໃຫ້. ມັນແຕ່ງໃຫ້ ແຕ່ງໃຫ້ຄວາມຫຼໍ່. ເອົາ ລົບ. ໂອ້ຍ ມີແຕ່ນ້ຳພີ່ນ້ອງເອີຍ. ບ່າວເຜິ້ງຄິດວ່າມັນແມ່ນນ້ຳ ນ້ຳຮີດໜ້າຜາກດັງແຕັບລົງກີ້ນີ້. ໂອ້ ມີເຮືອນຄົນບໍ່ນ້ອງຫັ້ນນະ? ບໍ່ແມ່ນເຮືອນຊູເຂົາ. ຮະ? ຊູເຂົາ ສ່ຳເຮືອນເຮົາເລີຍ ເຫັນ. ແມ່ນຫຍັງ ເພິ່ນເອີ້ນຫຍັງນະ? ຊູ. ຊູ ຊູເຂົາມ້ຽນເຂົ້ານັ້ນ. ອໍ ລານໄວ້ເຂົ້າເພິ່ນຫັ້ນບໍ່? ສ່ຳເຮືອນເຮົາເລີຍ. ໂອ້ ເຮົາໄດ້ສ່ຳນັ້ນເດ້ເນາະ ດີໃຈເນາະ. ໂອ້ ຜູ້ມີກໍມີ ພີ່ນ້ອງ. ເຮົາເປັນໄຮ່ນາແນວນັ້ນເນາະ. ເອີ ງາມຢູ່ເດ້ເນາະ. ກາຍ ບໍ່ແມ່ນຄົນລາວ. ແບບລາວ ພາສາແບບຄືເຈົ້າ. ຄົນລາວທາງອ້າຍພຸ້ນ. ພາສາແບບຄືເຈົ້າຫັ້ນ ພາສາ. ໂດຍເນາະ. ນີ້ມັນເຂົາໝົດ ນີ້ນາເຂົາໝົດນະ. ອັນນັ້ນເປັນນາ. ໂອ້ ເພິ່ນມີນາເຮັດກາງຫຸບເຂົາ ຊິຖືວ່າໄດ້ເຂົ້າດີເດ້. ໂດຍ. ເນາະ ເພາະວ່າຫາຍາກທີ່ແບບນີ້ເນາະ. ໂດຍ. ອັນນີ້ເປັນຫຼຸມຫຍັງເນາະ? ຫຼຸມຂຸມລະເບີດ. ຫຼຸມບອມ. ໂດຍ ຫຼຸມບອມ. ຍັງມີໃຫ້ເຫັນທົ່ວໄປພີ່ນ້ອງເນາະ ແຖບເຊໂປນນີ້ເນາະ. ໂດຍ. ຫຼຸມບອມເນາະ. ໂດຍ. ໃນປ່າມັນທຸກປ່າເລີຍ ເຫັນໂລດຫຼຸມໃຫຍ່ໆນີ້ ຊິຍັງຫຼົງເຫຼືອຢູ່. ໂດຍ. ແຕ່ວ່າຊິຍັງເຫຼືອຢູ່ ຊິຍັງເຫຼືອແບບຢູ່ບ່ອນຫ່າງໄກເນາະ. ໂດຍ. ແຕ່ວ່າແຖວບ່ອນຊາວບ້ານເພິ່ນເຮັດໄຮ່ໃສ່ສວນກະ ເພິ່ນເຜົາແລ້ວເພິ່ນກະໜີກ່ອນເນາະ. ໂດຍ. ແຕກກະບໍ່ເປັນຫຍັງ. ໂອ້ ຕົ້ນໝາກຫຸ່ງເພິ່ນໃຫຍ່ອີ່ຫຼີນີ້. ໂອ້ ຕົ້ນມະລະກໍ ຕົ້ນຊິສ່ຳຕົ້ນໝາກພ້າວ. ໂອ້ ມື້ນີ້ນ້ອງສອນພາທົວປ່າອີກແລ້ວພີ່ນ້ອງເນາະ. ບ່າວເຜິ້ງມັກບັນຍາກາດແບບນີ້ເດ້ພີ່ນ້ອງເນາະ ແບບວ່າ ຖ້າວ່າຝົນຕົກປຶບ ແຕ່ວ່າຕົກບໍ່ແຮງຫັ້ນນະ ຕົກເລີຍວ່າພໍດີຫຍ້າຊຸ່ມເຢັນນີ້ ມາຍ່າງເລາະໃນປ່າຈັ່ງຊີ້ນີ້ຄັກເດ້ ແບບວ່າກິ່ນປ່າຊິອອກມາແບບກິ່ນຫຍ້ານະ ກິ່ນຫຍ້າກິ່ນດິນນີ້ຫອມເດ້ເນາະ. ຍ່າງມາກໍໄດ້ ທາງກໍຈົນແປນເນາະ ເພິ່ນທ່ຽວນ້ອງເນາະ. ໂດຍ. ເດ້ ຮອດບ່ອນເຮົາອັນມາຈອດລົດ. ໂອ້ ຕົ້ນນີ້ແຮງໃຫຍ່ ຕົ້ນໝາກອັນພີ່ນ້ອງເນາະ. ໂດຍ. ສີສົ້ມໆ ເພິ່ນເອີ້ນຕົ້ນໝາກຫຍັງນ້ອງ? ມັນນະກິນບໍ່ໄດ້. ຕົ້ນໝາກຫຸ່ງ. ຕົ້ນໝາກຫຸ່ງ. ໂດຍ. ມີແຕ່ໜູແຫຼະກິນຫັ້ນ. ມັນຄົມໆ ພີ່ນ້ອງເນາະ ໝາກທີ່ບ່າວເຜິ້ງຈັບໃຫ້ເບິ່ງຫັ້ນແຫຼະເນາະ. ອ້າຍຊິຖ້າຢູ່ພີ້ເດີຊະນ້ອງເດີ. ໂດຍ ໂດຍ. ໄປໆ ສະຍ່າງໄປນຳກັນນີ້ແລ້ວ. ບໍ່ແມ່ນຕົ້ນມັນບໍ່ອັນນີ້? ອຸ້ຍ ແມ່ນ. ໃບມັນບາດມື. ເມື່ອກີ້ນີ້ກໍມີນ້ອງນ້ອຍຜູ້ຍິງເພິ່ນສອງຄົນພີ່ນ້ອງ ນີ້ ຂັບລົດຈັກເຂົ້າມານີ້ ເຂົາອອກຕັກນ້ຳທາງນີ້. ເພິ່ນຂັບລົດຈັກເຂົ້າມາປ່າເລີຍເນາະ. ໂອ້ຍ ບ່າວເຜິ້ງເຈັບໜ້າຜາກເດ້ ນ້ຳຖືກ ນ້ຳເກາະດັງແຕັບໂລດ. ຕັກນ້ຳກິນ. ອັນນີ້ເນາະ ໜ້າກໍສີດຳໆນີ້ ຄືຊິບໍ່ເຫັນເນາະ. ປັກໜ້າຜາກເພິ່ນດັງແຕັບໂລດ. ອ້າຍຊິນັ່ງທາງໜ້າເດີບາດນີ້ເດີ. ໂດຍ. ນັ່ງທາງຫຼັງນີ້ ມັນຢາກ ຄືເຈົ້າຄືຊິຢາກຂັບຍາກຢູ່. ໂດຍ. ຂັບໄດ້ຢູ່ບໍ່? ໄດ້. ໄປ ຊິໃຫ້ປ້າລຸງເບິ່ງວິວ. ຮຶບ ໄປກັນເລີຍ. ໂອ້ຍ ມື້ນະບ່າວເຜິ້ງນັ່ງໂລດ ເຈັບກົ້ນນ້ອງເອີຍ. ມື້ນີ້ເຈັບອີກແລ້ວນີ້ ບໍ່ເປັນຫຍັງ ທົນໄດ້ ເພື່ອໄດ້ພາບສວຍງາມມາໃຫ້ປ້າລຸງໄດ້ເບິ່ງ. ອັນນີ້ກໍຄືເປັນສາຍນ້ຳລຳທານທີ່ຊາວບ້ານເພິ່ນມາຕັກດື່ມກິນພີ່ນ້ອງເນາະ. ຮຶບ ເຮັດ ດຽວໆໆ ໜັກກົ້ນແລ້ວ. ໂວ້ ໂວ້ ໂວ້. ດັງປາກໂລດ. ຕໍ່ໄປອ້າຍຊິຍ່າງກ່ອນ. ເອົາ ຂຶ້ນເລີຍ ຂຶ້ນເລີຍ ບໍ່ເປັນຫຍັງດອກ. ມາໂລດ ມາໂລດ. ຂຶ້ນໂລດ ໄດ້ຢູ່ດອກ. ບໍ່ ອ້າຍຊິຍ່າງເອົາ ມັນຄາແຕ່ເລິກ. ອ້າຍມັກຍ່າງໃນນ້ຳ. ໂອ້ ມ່ວນ ມ່ວນ. ຮຶບ ໂອ້ ໂອ້ ເສັ້ນທາງລຶກລັບເນາະນ້ອງເນາະ. ໂດຍ. ໄປກັນເລີຍ. ຮຶບ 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 ຄ່ອຍເດີ ຄ່ອຍເດີ. ນັ່ງຂ້າງໜ້ານີ້ແຕ່ສຽວເດ້ພີ່ນ້ອງເນາະ ແຕ່ວ່າໄດ້ວິວດີເນາະ ໄດ້ອັດຖະລົດໃນການນັ່ງລົດ. ຮຶບ ຮຶບ ໂອ້ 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 ເຈັບກົ້ນວ່າຊັ້ນ. ຮຶບ ຂຶ້ນບໍ່ ຂຶ້ນບໍ່ ໄດ້ບໍ່ ໄຫວບໍ່? ຮຶບ ຮຶບ ໂອເຄ ບາດນີ້ພີ່ນ້ອງເນາະ. ຮຶບ ທຣິບນີ້ກະ ທຣິບນີ້ເພິ່ນວ່າເນາະ ທຣິບນີ້ກະສ່ຳວ່າໄປພາພີ່ພານ້ອງມາເບິ່ງ ມາຮັບມາຊົມແຫຼ່ງທີ່ເພິ່ນເພິ່ງພາອາໄສປ່າ ຫຼືວ່າແມ່ນ້ຳພີ່ນ້ອງເນາະ. ຫ້ວຍໜອງຄອງບຶງນີ້ເພິ່ນໃຊ້ປະໂຫຍດໄດ້ເບິດເລີຍເນາະ ທາງພາກເພິ່ນເນາະ. ຕົກ ຕົກ ໂອ້ ເຈັບແສບ ແສບໜ້າຜາກພີ່ນ້ອງເນາະ. ໂອ້ໂຫ ເຖີກໂພດ ນ້ຳກໍເລີຍເກາະໄດ້ດີ. ເອີ ມາແລ້ວກໍຢາກຫົວເຈົ້າຂອງພີ່ນ້ອງເນາະ ຫົວລ້ານ. ເປັນໃດນ້ອງ? ຮະ? ເປັນແນວໃດ? ເມື່ອຍຢູ່ບໍ່? ໄຫວຢູ່. ໄຫວຢູ່ເນາະ. ໂດຍ. ຮຶບ ຮຶບ ບໍ່ໄດ້ຖືຂາກ້ອງມາຊ້ຳພີ່ນ້ອງເນາະ ໃຊ້ມືຈັບເອົາພີ່ນ້ອງເນາະ. ສັ່ນແດ່ເດີເນາະ ຂໍໂທດຂໍອະໄພນຳຫຼາຍໆ. ຮຶບ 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 ໂອ້ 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 ໂອ້ຍ ຄັກແທ້ນີ້ເນາະ. ມາພີ່ນ້ອງເອີຍ ຮຶບ ຮຶບ ຮຶບ. ມື້ກີ້ນີ້ນີ້ເບິດ ຊາວບ້ານເພິ່ນ ບໍ່ມີນ້ຳບາດານ ເພິ່ນກໍກິນນ້ຳອັນນັ້ນເນາະນ້ອງ ແມ່ນບໍ່? ອຶບ ອຶບ ເຈັບກົ້ນລະບາດ. ຄ່ອຍເດີນ້ອງເດີ ຂັບລົງນີ້ຂາອ້າຍນີ້ຫັກໂລດໃດນີ້. ໂດຍ ອຶບ ເອົາ ເອົາ ໄປພີ່ນ້ອງເນາະ ແລະ ພົບພໍ້ກັນຢູ່ເຮືອນຢູ່ຊານຄືເກົ່າ. ອຶບ ຫ່ານ ລົດດັບແລ້ວ. ຮຶບ ຄ່ອຍເດີນ້ອງ ຄ່ອຍເດີ. ໂດຍ. ຮຶບ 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 ອືຫື ອືຫື ລົດບໍ່ມີ ໄປເລີຍ. ແດດອອກແລ້ວພີ່ນ້ອງ ບາດນີ້ ຄ່ອຍນ້ອງ ຄ່ອຍ. ລົດໜັກແລະຂີ່ມ່ວນນ້ອງລາວວ່າ. ບ້ານສະແລວ ອ້າວ ເລີຍປ້າຍພີ່ນ້ອງເນາະ ຮອດບໍ່ເຫັນຊ້ຳ. ອໍ ໂຕກ້ວຍເພິ່ນສຸກຈົນງ່ອມ. ສຽງລໍ້ລົດນ້ອງມັນກໍດັງຫູເນາະ ລໍ້ດົງດຸມ ດອກຢາງໃຫຍ່. ຊາວບ້ານສະແລວເພິ່ນເນາະ ອ້າວ ນີ້ກໍໃສ່ເຮືອນກຳກັນກະທຶກເນາະ. ລົດມາເດີນ້ອງ ຂ້າງຫຼັງ ມາອີກແລ້ວ. ເຂົ້າເລີຍ ເຂົ້າເລີຍ. ໂອເຄ ເຮືອນຊານທາງນ້ອງເພິ່ນກະມຸງຫຼັງຄາລຽບຮ້ອຍພີ່ນ້ອງເນາະ ຂຶ້ນການກໍ່ບລັອກຂຶ້ນເນາະ ແລ້ວກະຊິເທຄານເນາະ ຕໍ່ຄານ. ໂອເຄ ເອົ້າ ເປັນໃດນ້ອງ ເມື່ອຍບໍ່? ໄດ້ບໍ່ ມາ ຢູ່ມາ. ອ້າວ ອຶບ ບໍ່ ອຶບ ໜັກຄັກອີ່ຫຼີ. ເຮັດ ໂອ້ ອັນນີ້ບໍ່ນ້ອງ? ໂດຍ. ເນາະ ເບິ່ງ ໄປ ອັນນີ້ເນາະ ອັນລາພີ່ລານ້ອງກ່ອນເນາະ ສຳລັບຄລິບນີ້. ໂດຍ. ເມື່ອກີ້ນີ້ຄືແຫຼ່ງນ້ຳທີ່ຊາວບ້ານເພິ່ນໄປຕັກກິນເນາະນ້ອງເນາະ. ໂດຍ. ເນາະ ໂອ້ ປົກກະຕິເຈົ້າກໍກິນຫັ້ນຕະຫຼອດບໍ່? ກິນ. ມານີ້ກໍບໍ່ໄດ້ຕົ້ມໃສ່ເລີຍ. ໂດຍ. ໄປຮອດແລ້ວກໍກອບໃສ່ເລີຍ ແລ້ວກໍໄດ້ເນາະ. ໂດຍ. ເອົາ ຝາກ FC ປ້າລຸງຕິດຕາມນ້ອງສອນລາມ. ໂດຍ. ຄົນສູ້ຊີວິດເນາະ. ໂດຍ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ໂດຍ. ສະບາຍດີປ້າລຸງຢູ່. ສະບາຍດີເນາະ ປ້າລຸງ ສະບາຍດີ FC ທຸກຄົນ. ໂດຍ. ກົດໄລກົດ Subscribe ແດ່ເດີ. ໂດຍເນາະ ຫາຍາກອີກແລ້ວພີ່ນ້ອງເນາະ. ໂດຍ. ກົດ Subscribe ອີກ. ໂດຍ. ເອົາ ມາ ໝາກລະເບີດມານ້ອງຫຼ້າເນາະ. ໂດຍ. ເອົາ ຫາໜຶ້ງເຂົ້າໜຶ້ງນ້ຳແລ້ວບໍ່ມື້ນີ້? ນ້ຳລືມໝ່າເຂົ້າຊ້ຳແລ້ວບາດ. ບໍ່ໄດ້ໝ່າເຂົ້າຊ້ຳບໍ່ຈັກ. ມາຢູ່. ເນາະ ເອົາເບິ່ງ ທາງອັນຊ່າງເພິ່ນດຳເນີນການມາລວດຈວດຈາດແຮງອີ່ຫຼີພີ່ນ້ອງເນາະ. ໂອ້ຍ ຕົກໃຈເບິດ. ໂອ້ ຫຼັງຄາຂຶ້ນມາແລ້ວກໍເຮັດເຈີນເທີນຢູ່ພີ່ນ້ອງເນາະ. ຊ່າງເຮົານີ້ກໍໄວອີ່ຫຼີນີ້ຮະ. ຮຽບຮ້ອຍພີ່ນ້ອງເນາະ ເຮັດຕຳໝ່ອມຢູ່ແລ້ວບາດນີ້. ກໍ່ຂຶ້ນມາກໍປະມານ 20 ເຊັນເນາະ ເພາະວ່າຊິໃຫ້ສ່ຳກັບລະດັບດິນໂຕນີ້ເນາະ. ແລ້ວກໍເອົາດິນມາຂຸດໃສ່ຫັ້ນເນາະ ຫຼືວ່າສະໂຕນີ້ລົງໄປເນາະ. ກະຈັ່ງໃດກໍລຸ້ນເບິ່ງໄປນຳກັນອີກພີ່ນ້ອງເນາະ. ທາງບ່າວເພິ່ງກໍບໍ່ແມ່ນຊ່າງ ໄດ້ແຕ່ປະເມີນຄ່າວໆໃຫ້ພີ່ນ້ອງປ້າລຸງໄດ້ເບິ່ງພີ່ນ້ອງເນາະ. ເມື່ອກີ້ນີ້ກໍນ້ອງເພິ່ນກໍໄປເອົານ້ຳໂຕນັ້ນເນາະ ສອງຖັງດຳໃຫຍ່ເລີຍເນາະ. ອັນນີ້ກໍພາໄປເບິ່ງບ່ອນນ້ຳກິນນ້ອງເພິ່ນເນາະ ພາເລາະຢຽບຈົນໝຸ່ນອຸ້ຍປຸ້ຍ. ຄົນຜູ້ມາເອົານຳຫຼັງຄືຊິປ້ອຍຄັກພີ່ນ້ອງເນາະ. ກະຂໍໂທດຂໍອະໄພນຳຫຼາຍໆເນາະ. ກໍຢາກໃຫ້ພີ່ນ້ອງປ້າລຸງໄດ້ເບິ່ງວິວທິວທັດເນາະ ວິຖີຊີວິດຊາວບ້ານເພິ່ນເນາະ ກິນຢູ່ອາໄສເນາະ ເພິ່ງພາທຳມະຊາດແບບ 70-80 ເປີເຊັນພຸ້ນແຫຼະ ວ່າໄດ້ອອກກໍໄດ້ເນາະ. ເອົາ ສຳລັບຄລິບນີ້ກໍເວົ້າກັນຫຼາຍຢ່າກັນຫ່າງພີ່ນ້ອງເນາະ. ຂໍລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ຄລິບນີ້ລາແລ້ວ ເອົາເປັນວ່າສະບາຍດີພີ່ນ້ອງເນາະ.